ການແຂ່ງຂັນຢູນນານຊຸບເປີລີກເລີ່ມຕົ້ນຂຶ້ນແລ້ວ. ລີກບານເຕະເມືອງແຂວງຢູນນານປະຈຳປີ 2025-2026 ຂອງທະນາຄານຟູຕຽນ, ຕໍ່ໄປນີ້ເອີ້ນວ່າຢູນນານຊຸບເປີລີກ, ໄດ້ເປີດຂຶ້ນຢ່າງຍິ່ງໃຫຍ່ທີ່ເມືອງຢູຊີ ແຂວງຢູນນານ ປະເທດຈີນ, ໃນຖານະເປັນລີກບານເຕະເມືອງແຫ່ງທຳອິດໃນແຂວງຢູນນານ, ເຊິ່ງກວມເອົາທັງໝົດ 16 ເມືອງເຂດປົກຄອງຂອງແຂວງ. ຢູນນານຊຸບເປີລີກມີຄວາມມຸ່ງໝັ້ນທີ່ຈະສົ່ງເສີມການພັດທະນາບານເຕະທ້ອງຖິ່ນ ແລະ ສ້າງຍີ່ຫໍ້ບານເຕະທ້ອງຖິ່ນທີ່ເປັນເອກະລັກ, ໂດຍຈະມີການແຂ່ງຂັນທັງໝົດ 128 ນັດ ໃນຕະຫຼອດໄລຍະ 8 ເດືອນຂ້າງໜ້າ. ໃນມື້ເປີດງານ, ຕະຫຼາດເມກຫຼາກສີສັນຢູ່ນອກສະໜາມກິລາແມ່ນຄຶກຄື້ນໄປດ້ວຍກິດຈະກຳດຶງດູດປະຊາຊົນ ແລະ ແຟນບານເຕະຈຳນວນຫຼວງຫຼາຍ ແລະ ອາຫານທ້ອງຖິ່ນຈາກຫຼາຍພື້ນທີ່ພາຍໃນສະໜາມກິລາ. ໃນມື້ນັ້ນ, ຄວາມກະຕືລືລົ້ນຂອງຜູ້ຊົມຈຳນວນ 23,000 ກວ່າຄົນ ໄດ້ຈຸດປະກາຍທ້ອງຟ້າໃນຍາມຄ່ຳຄືນ. ການສະແດງແສງເລເຊີ ແລະ ດອກໄມ້ໄຟທີ່ໜ້າຕື່ນຕາຕື່ນໃຈ ປະສົມປະສານກັບເຕັກໂນໂລຊີທີ່ທັນສະໄໝ ກັບນະວັດຕະກຳທີ່ເປັນເອກະລັກຂອງແຂວງຢູນນານ ໄດ້ເປີດງານຢ່າງຍິ່ງໃຫຍ່, ນຳສະເໜີປະຫວັດ ແລະ ວັດທະນະທຳຂອງແຂວງຢູນນານ ຕັ້ງແຕ່ສະໄໝບູຮານຈົນເຖິງປັດຈຸບັນ. ຫຼັງຈາກນັ້ນ, ທີມງານຈາກຫຼາຍເມືອງ ແລະ ແຂວງຕ່າງໆ ໄດ້ນຳສະເໜີການຟ້ອນລຳຊົນເຜົ່າທີ່ມີສີສັນ, ເຊິ່ງສະທ້ອນໃຫ້ເຫັນເຖິງວັດທະນະທຳຊົນເຜົ່າທີ່ຫຼາກຫຼາຍຂອງແຂວງຢູນນານ. ຢູນນານຊຸບເປີລີກມີຮາກຖານມາຈາກວັດທະນະທຳຊົນເຜົ່າທີ່ອຸດົມສົມບູນຂອງແຂວງຢູນນານ, ກໍ່ໃຫ້ເກີດຍີ່ຫໍ້ບານເຕະເທິງພູພຽງທີ່ເປັນເອກະລັກ. ແຕ່ລະທີມອອກແບບໂລໂກ້ຂອງຕົນ ໂດຍອີງໃສ່ວັດທະນະທຳທ້ອງຖິ່ນ, ເຮັດໃຫ້ມັນກາຍເປັນພິພິທະພັນວັດທະນະທຳເຄື່ອນທີ່. ການແຂ່ງຂັນດັ່ງກ່າວແມ່ນຈັດຂຶ້ນຕາມແນວຄິດ ໜຶ່ງເມືອງ ໜຶ່ງທີມ ແລະ ບໍ່ອະນຸຍາດໃຫ້ນັກກິລາມືອາຊີບເຂົ້າຮ່ວມ. ປີ້ສຳລັບນັດເປີດການແຂ່ງຂັນແມ່ນລາຄາ 9.9 ຢວນ ເພື່ອບັນລຸເປົ້າໝາຍຂອງການຕໍ່ສູ້ເພື່ອເມືອງ. ການແຂ່ງຂັນນັດເປີດສະໜາມເປັນການພົບລະຫວ່າງທີມຢູຊີ ແລະ ທີມໜູຈຽງ, ໂດຍຢູຊີເປັນຝ່າຍຊະນະດ້ວຍຄະແນນ 4 ປະຕູຕໍ່ 0. ນອກຈາກນັ້ນ, ຢູນນານຊຸບເປີລີກຍັງໄດ້ເປີດຕົວເສັ້ນທາງການທ່ອງທ່ຽວທີ່ເປັນເອກະລັກ ໂດຍການເຊື່ອມໂຍງຈຸດທ່ອງທ່ຽວ ແລະ ຊັບພະຍາກອນທາງວັດທະນະທຳຕ່າງໆ ເຊັ່ນ ປະສົບການມໍລະດົກທາງວັດທະນະທຳນາມະທຳ ແລະ ການສະແດງຟ້ອນລຳພື້ນເມືອງຂອງຊົນເຜົ່າຢີ້, ເຊິ່ງຊ່ວຍເຮັດໃຫ້ປະສົບການຂອງການແຂ່ງຂັນອຸດົມສົມບູນຂຶ້ນ ແລະ ສົ່ງເສີມການພັດທະນາອຸດສາຫະກຳອ້ອມຂ້າງ. ກິດຈະກຳເຫຼົ່ານີ້ບໍ່ພຽງແຕ່ເພີ່ມການພັກເຊົາຂອງນັກທ່ອງທ່ຽວເທົ່ານັ້ນ, ແຕ່ຍັງກະຕຸ້ນການພັດທະນາຢ່າງປະສານງານອຸດສາຫະກຳທີ່ກ່ຽວຂ້ອງ ເຊັ່ນ ຮ້ານອາຫານ, ທີ່ພັກ ແລະ ການທ່ອງທ່ຽວອີກດ້ວຍ.